ສານປະຊາຊົນສູງສຸດ ໄດ້ຈັດພິທີປະກາດຍົກຍ້າຍ ທ່ານ ຄຳພັນ ບຸນພາຄົມ ຮອງປະທານສານປະຊາຊົນສູງສຸດ ໄປຮັບໜ້າທີ່ໃໝ່ຢູ່ກະຊວງຍຸຕິທຳ ເພື່ອຮອງຮັບໃຫ້ແກ່ໜ້າທີ່ການເມືອງຂອງສານປະຊາຊົນໃນໄລຍະໃໝ່. ພິທີຈັດຂຶ້ນໃນວັນທີ 26 ມິຖຸນາ 2025 ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ, ມີບັນດາຮອງປະທານສານປະຊາຊົນສູງສຸດ, ຫົວໜ້າກົມຈັດຕັ້ງພະນັກງານ, ຫົວໜ້າຫ້ອງການ, ບັນດາຫົວໜ້າກົມ, ຫົວໜ້າຄະນະສານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຂຸນສຸວັນ ສຸທຳມະວົງ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 109/ປປທ ລົງວັນທີ 20 ມິຖຸນາ 2025 ວ່າດ້ວຍການຍົກຍ້າຍຮອງປະທານສານປະຊາຊົນສູງສຸດ, ໃນນັ້ນຍົກຍ້າຍທ່ານ ຄຳພັນ ບຸນພາຄົມ ຮອງປະທານສານປະຊາຊົນສູງສຸດ ໄປຮັບໜ້າທີ່ໃໝ່ຢູ່ກະຊວງຍຸຕິທຳ. ໃນໂອກາດດຽວກັນ, ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ກໍໄດ້ມອບລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ທ່ານ ຄຳພັນ ບຸນພາຄົມ ຢ່າງເປັນທາງການ. ພ້ອມນັ້ນ, ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ກໍໄດ້ກ່າວວ່າ ການຍົກຍ້າຍບ່ອນປະຈຳການພະນັກງານນຳພາຄຸ້ມຄອງທຸກລະດັບ ແມ່ນຖືເປັນຫຼັກການນຳພາຂອງພັກ, ຮັບປະກັນຫຼັກການມີຂຶ້ນມີລົງ, ມີເຂົ້າມີອອກຕໍ່ພະນັກງານທຸກລະດັບ, ທັງແມ່ນວຽກປົກກະຕິ, ເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ເຮັດໃຫ້ການຊັບຊ້ອນ, ຈັດວາງກຳລັງແຮງຫັນເຂົ້າສູ່ວິຊາຊີບຕາມຂະແໜງການ, ຕາມຄວາມຮູ້ຄວາມສາມາດ, ຖືກກັບໜ້າວຽກ, ຖືກກັບວິຊາສະເພາະຕາມທິດມືອາຊີບ, ຮັບປະກັນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດໃນການນຳພາຄຸ້ມຄອງ ໃຫ້ສົມຄູ່ກັບຕຳແໜ່ງທີ່ຖືກມອບໝາຍ. ຈາກນັ້ນ, ປະທານສານປະຊາຊົນສູງສຸດຈຶ່ງໄດ້ມີຄຳເຫັນເນັ້ນໜັກບາງບັນຫາເພີ່ມຕື່ມ ເພື່ອໃຫ້ສະຫາຍທີ່ຖືກຍົກຍ້າຍໃນຄັ້ງນີ້ ນຳໄປພິຈາລະນາຜັນຂະຫຍາຍ ແລະ ນຳໃຊ້ເຂົ້າໃນການຈັດຕັ້ງປະຕິບັດໃນໜ້າທີ່ໃໝ່, ເປັນຕົ້ນແມ່ນສະຫາຍແມ່ນສະມາຊິກພັກ, ພະນັກງານລັດຖະກອນທີ່ມີຫຼັກໝັ້ນແນວຄິດການເມືອງ, ຄວາມຮູ້ຄວາມສາມາດ, ຈຶ່ງສະເໜີສະຫາຍສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ຢ່າງຕັ້ງໜ້າ ແລະ ມີຜົນສຳເລັດ. ເຖິງແມ່ນສະຫາຍຈະໄປຢູ່ຂະແໜງການອື່ນ, ແຕ່ເຫັນວ່າໜ້າວຽກກໍຍັງມີການພົວພັນກັນ, ສະເໜີໃຫ້ສະຫາຍນຳພາການເສີມຂະຫຍາຍມູນເຊື້ອຮັກແພງສາມັກຄີ ລະຫວ່າງສານປະຊາຊົນສູງສຸດ ແລະ ກະຊວງຍຸຕິທຳ, ພ້ອມທັງຊ່ວຍຊຸກຍູ້ຕິດຕາມວຽກງານທີ່ຕິດພັນກັບສານປະຊາຊົນ, ໂດຍສະເພາະແມ່ນການປະຕິບັດຄຳຕັດສິນ ແລະ ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ, ໃຫ້ສາມາດບັນລຸຕາມຄາດໝາຍທີ່ວາງໄວ້, ຫຼີກເວັ້ນຫາງສຽງ, ຄຳຈົ່ມວ່າຂອງຄູ່ຄວາມ ແລະ ປະຊາຊົນ.